ນ້ອງ ເຮົາມາຕໍ່ທີ່ແກ້ງກະເບົາຈ້າ. ແກ້ງກະເບົາຢູ່ຝັ່ງໄທເນາະພີ່ນ້ອງເນາະ. ສາວຕຸກເຄີຍໄປແຕ່ແກ້ງກະເບົາຢູ່ຝັ່ງລາວເນາະພີ່ນ້ອງ. ອັນນີ້ຄືແກ້ງກະເບົາຢູ່ຝັ່ງປະເທດໄທນະຄະ. ສວຍງາມພີ່ນ້ອງເອີຍເນຍ ສວຍ ແກ້ງກະເບົາ. ແຕ່ວ່າຊ່ວງນີ້ຄົນບໍ່ຄ່ອຍຫຼາຍເນາະພີ່ນ້ອງເນາະ. ເນຍ ແຕ່ ເນຍ ສວຍອະ. ຊ່ວງນີ້ຄົນບໍ່ຄ່ອຍຫຼາຍເນາະພີ່ນ້ອງເນາະ. ນູ້ນ ຝັ່ງນູ້ນຄືຝັ່ງລາວ ແຕ່ກະຄ່ອນຂ້າງສວຍຢູ່ພີ່ນ້ອງເອີຍ. ຄືແບບວ່າຢູ່ທາງນີ້ກະເປັນແບບວ່າ ເຂົາເຈົ້າຈະພັດທະນາແລ້ວເນາະພີ່ນ້ອງເນາະ ກະຈະສວຍກວ່າຢູ່ທີ່ອັນປະເທດລາວເນາະພີ່ນ້ອງ. ຄືຢູ່ແຖວປະເທດລາວນະ ເຂົາເຈົ້າກະແບບວ່າ ມີແຄ່ຕູບນ້ອຍໆເນາະພີ່ນ້ອງເນາະ ແຕ່ວ່າຢູ່ແຖວນີ້ບໍ່ຄ່ອຍມີຕູບ. ວ້າວ ພະຍານາກ. ສວຍ ເນຍ ພະຍານາກພີ່ນ້ອງ ພະຍານາກ. ຮະ? ຢູ່ບ້ານເຂົາເຈົ້າໜ້າທ່ຽວຫວາ? ເອີ ແມ່ນ. ຢູ່ບ້ານເຮົາ ຢູ່ບ້ານ ມັນຢູ່ໝ່ອງໃດ ແກ້ງກະເບົາບ້ານເຮົາ? ດີ ດີ ໜ້າຊິ ເຮົາລະຢາກນອນ ຢູ່ແຖວນີ້ກະງາມເນາະພີ່ນ້ອງເນາະ ແບບວ່າຢູ່ແຖວທາງຝັ່ງໄທນະ ພັດທະນາກວ່າຢູ່ແຖວຝັ່ງລາວເນາະພີ່ນ້ອງເນາະ. ຢູ່ແຖວຝັ່ງລາວນະ ຈະບໍ່ຄ່ອຍມີສິ່ງປຸກສ້າງຫຼາຍປານໃດເນາະພີ່ນ້ອງ ເພາະວ່າຈະມີແຕ່ເປັນຕູບເນາະພີ່ນ້ອງເນາະ ເປັນຕູບແບບຄ້າຍໆແບບເຮືອນແພນະພີ່ນ້ອງ. ແຕ່ວ່າຢູ່ແຖວຢູ່ຝັ່ງໄທນະ ເຂົາເຈົ້າຈະສ້າງແບບສວຍງາມເລີຍເນາະພີ່ນ້ອງເນາະ ມີພະຍານາກ ເນຍ ມີພະຍານາກໃຫ້ຄົນມາກາບໄຫວ້ເນາະພີ່ນ້ອງ ກະຄ່ອນຂ້າງສວຍຢູ່. ແຕ່ວ່າຢູ່ແຖວແກ້ງກະເບົາ ຢູ່ແຖວປະເທດລາວນັ້ນ ບໍ່ຄ່ອຍມີແບບນີ້ເນາະພີ່ນ້ອງເນາະ. ລົງລຸ່ມບໍ? ເຮົາລົງມາຂ້າງລ່າງກັນເນາະພີ່ນ້ອງເນາະ. ໂອ້ ຢູ່ຕົງນີ້ຄືລານພະຍານາກເນາະພີ່ນ້ອງເນາະ ບ່ອນໃຫ້ຄົນກາບໄຫວ້. ນີ້ ຢູ່ແຖວນີ້ເປັນລານຫີນເລີຍເນາະພີ່ນ້ອງ. ສວຍ ຢູ່ບ່ອນນີ້ເຂົາເຈົ້າພັດທະນາ ແບບວ່າເປັນບ່ອນທ່ອງທ່ຽວໂດຍສະເພາະເລີຍ ຢູ່ທາງນັ້ນ. ດີດາວ່າຊັ້ນ ຄົນນ້ອຍດີດາພີ່ນ້ອງເອີຍ ດີໃຈ. ນີ້ ຢູ່ຕົງນີ້ຄືລານພະຍານາກ ດຽວເຮົາມາເບິ່ງຂ້າງໜ້າກັນເນາະພີ່ນ້ອງເນາະ. ສວຍອະພີ່ນ້ອງ ສວຍງາມ. ພະຍານາກ ສວຍເນາະພີ່ນ້ອງເນາະ. ໂອ້ ອຶບ ຊື້ໄອຕິມ ເຊະ ເຊະ ມາ ມາ ກັນໄດ້ແລ້ວ. ນີ້ ບໍ່ມີລົດເຜືອກ. ເອົ້າ ເຕີມພະລັງເນາະພີ່ນ້ອງ ໄອສະກຣີມ. ຢ່າໄປໃກ້ໝາເດີລູກ. ຮະ? ຍັງ. ນີ້ ມາຈັບລາງວັນກັນພີ່ນ້ອງ. ສາວຕຸກໄດ້ມາເຫຼັ້ງໜຶ່ງ ໃບໜຶ່ງ. ອັນນັ້ນຈັກໃບ? ໃບໜຶ່ງຄືກັນ. ໂອເຄພີ່ນ້ອງ ຈະພາກັນກັບແລ້ວເດີ. ບັດນີ້ມາເຫັນແລ້ວ ແກ້ງກະເບົາຢູ່ຝັ່ງໄທເນາະພີ່ນ້ອງເນາະ ຄ່ອນຂ້າງແຕກຕ່າງກັນເລີຍກັບຢູ່ຝັ່ງລາວເນາະພີ່ນ້ອງ ເພາະວ່າ ຄືຢູ່ຝັ່ງໄທນະ ກະຄືຈະມີການພັດທະນາກວ່າຢູ່ປະເທດລາວເນາະພີ່ນ້ອງເນາະ. ຢູ່ແຖວທີ່ປະເທດລາວນະ ກະຈະແບບວ່າຍັງບໍ່ມີການປຸກສ້າງເນາະພີ່ນ້ອງ ຈະມີແຄ່ເປັນເຮືອນແພ ຫຼືຕູບ ຫຼືວ່າເຮືອນແພເນາະພີ່ນ້ອງເນາະ. ແຕ່ວ່າຢູ່ຝັ່ງໄທນະ ເຂົາເຈົ້າແບບວ່າ ຂ້ອນຂ້າງພັດທະນາໄປຫຼາຍເນາະພີ່ນ້ອງ ມີສິ່ງປຸກສ້າງ ແລ້ວກະມີພະຍານາກເພື່ອດຶງດູດນັກທ່ອງທ່ຽວເນາະພີ່ນ້ອງເນາະ. ນີ້ກະຂ້ອນຂ້າງທັນສະໄໝກວ່າປະເທດລາວເນາະພີ່ນ້ອງເນາະ. ຢູ່ຝັ່ງລາວກະດຶງດູດແບບໜຶ່ງ ຢູ່ຝັ່ງໄທກະດຶງດູດແບບໜຶ່ງເນາະພີ່ນ້ອງເນາະ ເພາະວ່າຢູ່ຝັ່ງລາວກະເປັນຄ້າຍໆແບບວ່າເປັນເຮືອນແພ ກະຈະເປັນບັນຍາກາດອີກບັນຍາກາດໜຶ່ງເນາະພີ່ນ້ອງເນາະ. ໂອເຄ ໂອເຄພີ່ນ້ອງ ສຳລັບຄລິບນີ້ກະຈະພາກັນກັບແລ້ວເນາະພີ່ນ້ອງເນາະ. ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງໝໍດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ. ບາຍບາຍລູກ ບາຍບາຍ ອີ່ຫຼ້າ ບາຍບາຍ.